ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 24 ຕຸລາ 2025 ເນາະ. ເຊົ້າມື້ນີ້ແອດມິນມາເບິ່ງຂ່າວ, ຂ່າວນີ້ຮູ້ສຶກແບບ ໂອ້ ໃຫ້ຄວາມສົນໃຈຫຼາຍ ວ່າວຽກງານແບບນີ້ນະ ທີ່ວ່າໃຊ້ງົບປະມານເຖິງ 45 ລ້ານໂດລາ ຈາກການກູ້ຢືມແດ່ ແລະກະການຊ່ວຍເຫຼືອລ້າແດ່ນີ້ ມັນເປັນວຽກງານກ່ຽວກັບປະເພດໃດ? ເຮົາມາເບິ່ງນຳກັນເດີເຈົ້າທ່ານຜູ້ຊົມ. ເຈົ້າ ຂໍ້ມູນຈາກທາງລາວພັດທະນານີ້ ເພິ່ນໃຫ້ຫົວຂໍ້ກ່ຽວກັບເລື່ອງນີ້ບອກວ່າ ຫາລືວຽກງານປັບປຸງສິ່ງແວດລ້ອມໃນນະຄອນຫຼວງພະບາງ ໂດຍໃຊ້ງົບປະມານທັງໝົດນີ້ 45 ລ້ານໂດລາ. ນອກຈາກນັ້ນກໍແມ່ນເປັນການກູ້ຢືມ ແລະກະຊ່ວຍເຫຼືອລ້າແດ່. ເຈົ້າ ວຽກງານສິ່ງແວດລ້ອມໃຊ້ງົບປະມານ 45 ລ້ານໂດລາ. ເຮົາມາເບິ່ງເນື້ອໃນໃຈຄວາມນຳກັນກ່ອນເຈົ້າທ່ານຜູ້ຊົມ. ເຈົ້າ ສຳລັບວຽກງານນີ້ ເພິ່ນຫາລືວຽກງານປັບປຸງສິ່ງແວດລ້ອມໃນນະຄອນຫຼວງພະບາງ ອາໄສງົບປະມານ ຢ້ຳອີກເທື່ອໜຶ່ງວ່າ 45 ລ້ານໂດລາ ຈາກການກູ້ຢືມ ແລະ ການຊ່ວຍເຫຼືອລ້າ ໂດຍໃນມື້ວັນທີ 22 ຕຸລາ 2025 ທີ່ຜ່ານມາ ຄະນະຊີ້ນຳໂຄງການປັບປຸງສິ່ງແວດລ້ອມຂັ້ນສູນກາງ ແລະກະແຂວງຫຼວງພະບາງ ໄດ້ຈັດກອງປະຊຸມຫາລືວຽກງານການປັບປຸງສິ່ງແວດລ້ອມໃນນະຄອນຫຼວງພະບາງ ໂດຍການເປັນປະທານຂອງທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງຫຼວງພະບາງ, ມີທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຫຼືວ່າ ຍທຂ, ແລະ ມີຕາງໜ້າຈາກກົມ ແລະກະບັນດາພະແນກການທີ່ກ່ຽວຂ້ອງ ພ້ອມດ້ວຍຄະນະຊີ້ນຳຂັ້ນສູນກາງ ແລະ ຂັ້ນແຂວງຫຼວງພະບາງ ແລະກະມີບໍລິສັດທີ່ປຶກສາກໍໄດ້ເຂົ້າຮ່ວມ. ທ່ານ ເດດສົງຄາມ ທຳມະວົງ ໃຫ້ຮູ້ວ່າ ການຫາລືໃນຄັ້ງນີ້ນີ້ ເປັນຄັ້ງທຳອິດຂອງແຂວງ ໂດຍໄດ້ຟັງການລາຍງານຄວາມຄືບໜ້າໂດຍລວມ ແລະ ລົງເລິກລາຍລະອຽດແຕ່ລະອົງປະກອບຂອງໂຄງການ, ໂດຍສະເພາະແມ່ນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະກະສິ່ງທ້າທາຍຕ່າງໆ. ທ່ານ ບຸນຕາ ອ່ອນນາວົງ ຫົວໜ້າກົມເຄຫາ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານສະພາບລວມຂອງໂຄງການປັບປຸງສິ່ງແວດລ້ອມ ສະເພາະຕົວເມືອງຫຼວງພະບາງ ໂດຍນຳໃຊ້ງົບປະມານທັງໝົດ 45 ລ້ານໂດລາ ຈາກທາງທະນາຄານພັດທະນາອາຊີ ຫຼືວ່າ ADB, ໃນນັ້ນເປັນເງິນຊ່ວຍເຫຼືອລ້ານີ້ແມ່ນ 10 ລ້ານໂດລາສະຫະລັດ ແລະ ກະເງິນກູ້ຢືມຕື່ມອີກແມ່ນ 35 ລ້ານໂດລາສະຫະລັດ. ໂດຍໂຄງການນີ້ມີສາມອົງປະກອບຫຼັກຄື ໜຶ່ງນີ້ແມ່ນປັບປຸງໂຄງລ່າງພື້ນຖານຕົວເມືອງ, ເສີມສ້າງສະພາບແວດລ້ອມສຳລັບບໍລິການຕົວເມືອງ ແລະ ການທ່ອງທ່ຽວໃຫ້ມີຄວາມເຂັ້ມແຂງ ແລະ ທົນທານ, ເສີມຂະຫຍາຍການນຳພາ ແລະ ການຈັດງານເພດຍິງໃຫ້ຫຼາຍຂຶ້ນ. ນອກນັ້ນຍັງມີບັນດາແຂວງຢູ່ໃນໂຄງການປັບປຸງສິ່ງແວດລ້ອມຕົວເມືອງຄື ນະຄອນປາກເຊ ແຂວງຈຳປາສັກ, ສະຫວັນນະເຂດ, ຫຼວງນ້ຳທາ, ບໍ່ແກ້ວ, ບໍລິຄຳໄຊ, ຄຳມ່ວນ ແລະ ແຂວງອຸດົມໄຊ ໃນໄລຍະຈັດຕັ້ງປະຕິບັດໂຄງການນັບຕັ້ງແຕ່ປີ 2024 ເຖິງປີ 2030. ເຈົ້າ ນີ້ແມ່ນເປັນເນື້ອໃນໃຈຄວາມຂອງໂຄງການສິ່ງແວດລ້ອມເນາະ, ປັບປຸງສິ່ງແວດລ້ອມໃນນະຄອນຫຼວງພະບາງ ໂດຍໃຊ້ງົບປະມານ 45 ລ້ານໂດລາ ຈາກເງິນກູ້ຢືມ ແລະກະຊ່ວຍເຫຼືອລ້າແດ່ເຈົ້າທ່ານຜູ້ຊົມ. ເຈົ້າ ມາເບິ່ງນຳກັນຕາມເນື້ອໃນໃຈຄວາມຂ່າວ ນີ້ແມ່ນຕາມທີ່ເຮົາສັງເກດເບິ່ງນີ້ ເພິ່ນວ່າກ່ຽວກັບເລື່ອງການປັບປຸງເນາະ, ກ່ຽວກັບປັບປຸງສິ່ງແວດລ້ອມໃນນະຄອນຫຼວງພະບາງ ແລະກະແຂວງອື່ນໆທີ່ເພິ່ນໄດ້ຍົກມານີ້ ມີປາກເຊ, ມີສະຫວັນນະເຂດ, ຫຼວງນ້ຳທາ, ບໍ່ແກ້ວ, ບໍລິຄຳໄຊ, ຄຳມ່ວນ ແລະ ອຸດົມໄຊ ອີ່ຫຍັງຕ່າງໆ ປະມານນີ້ເຈົ້າທ່ານຜູ້ຊົມ, ແຕ່ປີ 2024 ຈົນເຖິງປີ 2030. ແຕ່ເຮົາບໍ່ຮູ້ລາຍລະອຽດວ່າປັບປຸງມັນມີຫຍັງແດ່ເນາະ ກ່ຽວກັບສິ່ງແວດລ້ອມຢູ່ໃນຕົວເມືອງຫັ້ນນະ. ມົນລະພິດບໍ່ ຫຼືວ່າໂຄງສ້າງພື້ນຖານໂຄງລ່າງ ແລະ ປັບປຸງອັນໃດເນາະ ບ່ອນໃດ ໂດຍສະເພາະຍົກມານີ້ກໍແມ່ນໃນເມືອງໃຫຍ່ໆນີ້ແຫຼະເຈົ້າ ແລະກໍເມືອງທ່ອງທ່ຽວລະດັບໂລກນີ້ນະເນາະ ເຊັ່ນວ່າຫຼວງພະບາງຈັ່ງຊີ້ ແລະກໍນະຄອນປາກເຊບໍ່ຈັ່ງຊີ້ ເມືອງໃຫຍ່ໆເນາະ. ເຮົາກໍບໍ່ຮູ້ລະອຽດວ່າ ເພິ່ນຊິເຮັດພື້ນຖານໂຄງລ່າງນັ້ນແບບໃດ ມີການກໍ່ສ້າງຖະໜົນຫົນທາງໃໝ່ບໍ່ ຫຼືວ່າມີການເຮັດຮ່ອງລະບາຍນ້ຳບໍ່ ຫຼືວ່າເຂົ້າບ່ອນແຕ່ລະຈຸດ ແຕ່ລະຮ່ອມ ແຕ່ລະຊອຍ ທຸກບ່ອນມັນຕ້ອງແບບລະອຽດ ມັນຕ້ອງໄດ້ມີການຈົບງາມ ເຮັດໃຫ້ມັນສະພາບແວດລ້ອມດີໆ ແບບນີ້ແມ່ນບໍ່ ຫຼືວ່າແນວໃດເນາະ ເຈົ້າທ່ານຜູ້ຊົມ. ເນື່ອງຈາກວ່າເງິນຈຳນວນ 35 ລ້ານໂດລາ ທີ່ວ່າກູ້ຢືມ ແລ້ວກໍເງິນອີກ 10 ລ້ານໂດລາ ແມ່ນການຊ່ວຍເຫຼືອນີ້ ມັນເປັນເງິນທີ່ມະຫາສານເດ້ ຖ້າຫາກຕີເປັນເງິນກີບເນາະ. ສະນັ້ນ ໂອ້ ຫຼາຍຄົນກໍໃຫ້ຄວາມສົນໃຈຫຼາຍວ່າ ເພິ່ນຊິປັບປຸງແບບໃດຫັ້ນນະ ກໍຢາກເຫັນເນາະ. ອັນນີ້ແມ່ນເປັນການສົງໄສຊື່ໆດອກເຈົ້າ ວ່າຜູ້ຄົນກໍໃຫ້ຄວາມສົນໃຈວ່າຢາກເບິ່ງຢາກເຫັນວ່າມັນມີອີ່ຫຍັງແດ່ໃນການປັບປຸງ ປະມານນັ້ນເຈົ້າທ່ານຜູ້ຊົມ. ນີ້ຖືວ່າເຮົາກະຮັບຮູ້ແລ້ວເນາະວ່າຂ່າວກໍຈະປະມານນີ້ ເປັນທຶນກູ້ຢືມຈາກ ADB ແຕ່ວ່າຖ້າຫາກວ່າມັນ ເວລາທີ່ເຮົາມາເຮັດໂຄງການອັນໃດອັນໜຶ່ງເນາະ ຢູ່ໃນຕົວເມືອງຕ່າງໆແລ້ວນີ້ນະ ສະພາບແວດລ້ອມ ຖ້າຫາກວ່າຮ່ອງລະບາຍນ້ຳມັນດີ ຖະໜົນຫົນທາງມັນຈົບ ມັນສະອາດ ມັນກ້ຽງ ມັນງາມ ມັນນັ້ນ ຈຸດບ່ອນທ່ອງທ່ຽວຫຍັງຕ່າງໆ ມີການວາງແຜນຄົບຊຸດ ທັງຂີ້ເຫຍື້ອຂີ້ເຫຍື້ອມີ ແລ້ວກະວາງໄວ້ຖືກຈຸດ ໂດຍສະເພາະແມ່ນເຮັດໃຫ້ມັນເປັນເອກະລັກ ໃຫ້ມັນງາມ ຖັງຂີ້ເຫຍື້ອເນາະ ເພາະວ່າຖັງຂີ້ເຫຍື້ອນີ້ກໍວາງໄວ້ ຖ້າຫາກບໍ່ຖືກຈຸດຖືກໝ່ອງ ຫຼືວ່າມັນເປັນ ຖິ້ມໄປແລ້ວກໍຫຼົ່ນອອກມາ ຄືເຮົາເຫັນຕາມແຄມຂອງ ກໍເຄີຍເຫັນນະເຈົ້າທ່ານຜູ້ຊົມ ມັນກະບໍ່ຈົບບໍ່ງາມຄືເກົ່າເດ້ເຈົ້າເນາະ. ຄັນເຮົາອອກແບບເປັນເອກະລັກອີ່ຫຍັງຕ່າງໆ ແຕ່ວ່າມີສັນຍະລັກກ່ຽວກັບຂີ້ເຫຍື້ອຂີ້ເຫຍື້ອ ອັນນີ້ນີ້ມັນກໍຈະກົມກືນ ອັນນີ້ແມ່ນຄວາມຄິດຄວາມເຫັນຂອງເຮົາເນາະ. ສະນັ້ນ ການທີ່ປັບປຸງສະພາບແວດລ້ອມໃນຕົວເມືອງນີ້ ຖ້າຫາກໂດຍລວມແລ້ວນີ້ ເຮົາກໍພໍເຂົ້າໃຈຢູ່ວ່າ ມັນເປັນລັກສະນະແບບວ່າ ບ່ອນໃດທີ່ບໍ່ຈົບບໍ່ງາມກໍຕ້ອງເຮັດ, ຮ່ອງລະບາຍນ້ຳອຸດຕັນກໍຕ້ອງເຮັດ, ຖະໜົນຫົນທາງບໍ່ດີກໍຕ້ອງເຮັດ, ລວມແມ້ກະທັ່ງປະເພດພວກອັນນະ ດິນຟ້າອາກາດ ໂດຍສະເພາະແມ່ນການຈູດຂີ້ເຫຍື້ອຂີ້ເຫຍື້ອບໍ ຫຼືວ່າແນວໃດ. ສະເພາະທີ່ຢູ່ແຂວງພາກເໜືອນີ້ ມັນເປັນພູຫຼາຍ ແລ້ວກະບາງບ່ອນນີ້ເຈົ້າທ່ານຜູ້ຊົມ ຕົວເມືອງກັບບ່ອນຈູດນີ້ຕິດກັນເລີຍ ມັນມີພູຫຼາຍ. ສະນັ້ນ ເພາະວ່າປະຊາຊົນນີ້ຍຶດເອົາທີ່ດິນ ໂດຍສະເພາະແມ່ນພູອີ່ຫຍັງຕ່າງໆນີ້ ເປັນບ່ອນທຳມາຫາກິນມາຕັ້ງແຕ່ຫຼາຍເຊັ່ນຄົນນັ້ນແຫຼະ ເຂົາເຈົ້າເຮັດມາເນາະ. ສະນັ້ນ ໂຕນີ້ນີ້ເຮັດໄດ້ບໍ່ເນາະ? ເງິນບ່ວງນີ້ນີ້ເຮັດໄດ້ບໍ່ວ່າໃຫ້ເຂົາເຈົ້າມີວຽກເຮັດງານທຳແນວອື່ນ? ບໍ່ໃຫ້ຈູດຢູ່ບ່ອນນີ້ ພູໜ່ວຍນີ້ກໍຕ້ອງຮັກສາໄວ້ໃຫ້ມັນເກີດກ່ຽວກັບສະພາບແວດລ້ອມຂຶ້ນມາທີ່ດີ ມີການປູກຕົ້ນໄມ້ໃສ່ໃຫ້ມັນເປັນຮົ່ມສີຂຽວ ປູກຫຍັງກໍໄດ້ໃຫ້ມັນທົດແທນກ່ຽວກັບການຈູດປ່າ ໃນແຕ່ລະປີທີ່ມາຮອດລະດູການແມ່ນເຂົາເຈົ້າຈະຈູດປ່າ ນີ້ມີສ່ວນບໍ່ເນາະ ກ່ຽວກັບສິ່ງແວດລ້ອມ? ຢ້ຳອີກເທື່ອໜຶ່ງ ເຈົ້າທ່ານຜູ້ຊົມ ນີ້ເຮົາກໍເປັນຂໍ້ສົງໄສຊື່ໆດອກວ່າ ໃນຈຳນວນເງິນ 45 ລ້ານໂດລານີ້ ມາເຮັດກ່ຽວກັບສິ່ງແວດລ້ອມນີ້ ມັນມີຫຍັງແດ່ເນາະ? ແຕ່ວ່າເຮົາກໍເຊື່ອຢູ່ດອກວ່າອະນາຄົດນີ້ເຮົາກໍຊິຮູ້ວ່າໃນການປັບປຸງຂອງເພິ່ນມັນຊິມີຫຍັງແດ່ເນາະ ເພາະວ່າຕອນນີ້ມີພຽງແຕ່ຮູ້ວ່າຈະມີການປັບປຸງສະພາບແວດລ້ອມໃນຕົວເມືອງຈັ່ງຊີ້ເນາະ ແຕ່ວ່າກ່ຽວກັບການບໍລິການຕົວເມືອງ ການທ່ອງທ່ຽວໃຫ້ມີຄວາມເຂັ້ມແຂງ ຫຼືວ່າທ່ອງທ່ຽວນີ້ຈະເຮັດເສັ້ນຖອກເສັ້ນທາງເຂົ້າໄປຫາຈຸດທ່ອງທ່ຽວໃຫ້ມັນ ອັນນ່າ ທົ່ວເຖິງກັນເບິດທຸກບ່ອນບໍ່ເນາະ ໃຊ້ເສັ້ນທາງ ເຮັດເສັ້ນທາງໃໝ່ນີ້ ກໍອາດຈະເປັນໄປໄດ້ເດີເຈົ້າທ່ານຜູ້ຊົມ. ອັນນີ້ແມ່ນຄວາມຄິດເຫັນ ເປັນຄວາມນຶກຄິດຂອງເຮົາຊື່ໆດອກ ເພາະວ່າເຮົາຮູ້ຂ່າວໆມາ ເຮົາຮູ້ແຕ່ວ່າລະບົບການທ່ອງທ່ຽວໃຫ້ເຂັ້ມແຂງ ຕົວເມືອງເສີມຂະຫຍາຍ ນຳພາຈ້າງງານເພດຍິງໃຫ້ຫຼາຍຂຶ້ນ ຄວາມໝາຍຈ້າງແມ່ນຈ້າງເຮັດຈັ່ງໃດ ຈ້າງບໍລິຫານແບບໃດ ຫຍັງປະມານນັ້ນເນາະ. ອັນນີ້ກໍເປັນຕາໜ້າສົນໃຈເດ້ ເພາະວ່າເງິນມັນຫຼາຍ. ອັນນີ້ກໍບໍ່ໄດ້ມີຫຍັງໃດ ກໍບໍ່ໄດ້ໝາຍຄວາມວ່າເຮົາຕໍ່ຕ້ານ ບໍ່ໄດ້ມີຫຍັງ ບໍ່ມີຫຍັງແທ້ໆໃນຊ່ອງນີ້ ໃນການທີ່ຈະເວົ້າວ່າໄປຕໍ່ຕ້ານ ຕ່າງແຕ່ວ່າຫຼາຍຄົນນີ້ກໍໃຫ້ຄວາມສົນໃຈວ່າ ເອົ້າ ໃນຈຳພວກວຽກທີ່ເວົ້າຜ່ານມາ ມັນແມ່ນອີ່ຫຍັງແດ່ກ່ຽວກັບສະພາບແວດລ້ອມໃນຕົວເມືອງ ປັບປຸງ ຈ້າງແຮງງານ ຈ້າງເຮັດອີ່ຫຍັງ ປະມານນີ້ນະເຈົ້າທ່ານຜູ້ຊົມ. ຖືວ່າເຮົາກໍບໍ່ທັນຮວມຮູ້ລາຍລະອຽດເນາະ ຮູ້ແຕ່ວ່າກໍມີຫຼາຍແຂວງຢູ່ເຈົ້າທ່ານຜູ້ຊົມ ໂດຍສະເພາະແມ່ນໃນຕົວເມືອງອີ່ຫຍັງຕ່າງໆນີ້ນະ. ມາລອງເບິ່ງນຳກັນເບິ່ງວ່າງົບປະມານ 45 ລ້ານໂດລາ ຈາກການຊ່ວຍເຫຼືອລ້າ 10 ລ້ານໂດລາ ແລ້ວກໍ 35 ລ້ານ ກູ້ຢືມເງິນມາ ເພື່ອວ່າຈະມາຮັບໃຊ້ກ່ຽວກັບເລື່ອງ ອັນນ່າ ປັບປຸງສິ່ງແວດລ້ອມໃນນະຄອນຫຼວງ ໂດຍສະເພາະແມ່ນນະຄອນຫຼວງພະບາງນີ້ນະ ມີຫຍັງແດ່ ຈະໄດ້ແດ່ເນາະເຈົ້າທ່ານຜູ້ຊົມ ເບິ່ງນຳກັນໄປຕື່ມ. ເອົ້າ ກໍຂໍໃຫ້ມັນອອກມາໃນທາງທີ່ດີ. ດຽວນີ້ປະຊາຊົນສ່ອງແສງ ແລ້ວກໍມີຫຼາຍຄົນນີ້ກໍຈົ່ມວ່າຫຼາຍໆນີ້ແຫຼະ ເພິ່ນວ່າເຮັດຫຍັງກໍຢ່າ ຢາກໃຫ້ໄດ້ແທ້ໆກໍຄືຖະໜົນຫົນທາງ ເສັ້ນທາງນີ້ນະ ໃຫ້ມັນດີໆຊະ ລະຫວ່າງບ້ານຕໍ່ບ້ານ ເອົາ 13 ເໜືອ 13 ໃຕ້ນີ້ໃຫ້ມັນງາມ ບໍ່ເຖິງງາມ ແບບວ່າໃຫ້ມັນດີເນາະ ບໍ່ເຮັດ ເພິ່ນວ່າຈັ່ງຊີ້ເດ້. ມີບາງຄົນບອກວ່າ ໂອ້ຍ ເຮັດທາງກໍເອົາດິນມາຖົມ ແລ້ວກໍຢຽບ ແລ້ວນອກຈາກນັ້ນກໍເອົາຢາງມາສີດໃສ່ ແລ້ວກໍເອົາກ້ອນຫີນນັ້ນມາຊະເອົາຊື່ໆ ແບບນັ້ນນະ ເພິ່ນວ່າປະມານນັ້ນເນາະ. ອັນນີ້ກໍເບິ່ງນຳກັນໄປວ່າແມ່ນແທ້ຫຼືບໍ່ເຈົ້າ. ຜິດພາດປະການໃດຂໍອະໄພເດີເຈົ້າ.